ໃສ່ຜ້າ ຜ້າຫຍັງກ່ອນ ຜ້າບຽງເນາະ. ອັນນີ້ບໍ່ ຜູ້ໃດແຕ່ງໃຫ້ນີ້? ແຕ່ງເອງ. ຮະ? ໃຜ? ອັນນີ້ຄືຄອບ ໂດຍ ເນາະ ພີ່ນ້ອງເອີຍ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງໝໍຍາວບ້ານປ່າເດີ ພໍ່ແມ່ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ມາພົບມາພໍ້ກັບຊ່ອງຂອງໝໍຍາວກະດົນໆ ຊິໄດ້ພໍ້ກັບຊ່ອງຂອງໝໍຍາວບ້ານປ່າ ພີ່ນ້ອງ. ບັນຍາກາດຂຶ້ນເຮືອນຂຶ້ນຊານ ທາງໜອງນ້ຳ ພີ່ນ້ອງເອີຍເນາະ. ດຽວຈັກໜ້ອຍເພິ່ນເລີ່ມພິທີມີຫຍັງແລ້ວ ກໍທາງໝໍຍາວເອງກໍຊິໄດ້ເດີນທາງກັບເມືອກ່ອນ ພີ່ນ້ອງເອີຍເນາະ ເພື່ອໃຫ້ທັນທາງບ່າວດີຊິໄດ້ເດີນທາງລົງໄປລາວໃຕ້ ພີ່ນ້ອງເອີຍ. ໄປເບິ່ງນຳກັນ ພີ່ນ້ອງເອີຍ. ໃຊ່ ສະບາຍດີ ສະບາຍດີ. ນັ້ນລະບໍ່? ຂອງເຈົ້າສາວເນາະ. ຮະ? ຂອງເຈົ້າສາວ ຂອງເຈົ້າສາວ. ໃສ ຮອດໃສແລ້ວ? ມີແຕ່ຜູ້ງາມ ພີ່ນ້ອງເນາະ ປະມານນັ້ນ. ມັນບໍ່ເຫັນ ມັນມືດ ພີ່ນ້ອງເນາະ. ມືດ ມືດຄົນບໍ່ ຄືມືດນຳຫ້ອງເນາະ. ນີ້ເຈົ້າສາວ ໃຜເປັນເຈົ້າສາວ? ຕະບືນ ຕະບືນ ຕະບືນວ່າບໍ່ແມ່ນ ຕະບືນນີ້ຄືບໍ່ແມ່ນ. ແຕ່ງໜ້າແຕ່ງຕາເນາະ ເປັນທາງຊ່າງແຕ່ງໜ້າກໍເປັນນ້ອງເຮງ ນ້ອງເຮງ ເນາະ. ຊ່າງແຕ່ງໜ້າແຕ່ງຕາ ຊ່າງຈຳເປັນ ຊ່າງຈຳເປັນເນາະ. ແລ້ວລະບໍ່ນ້ອງນ້ຳ? ຮຽບຮ້ອຍເນາະ. ບໍ່ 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 ແລ້ວຢູ່ໃນກິນແລ້ວເບິດລະບໍ່? ແລ້ວ ແລ້ວກໍອອກມານັ່ງພັກຜ່ອນພີ້ລະ. ມາ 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 ມານັ່ງຮັບແຂກຮັບຄົນຢູ່ພີ້ມາ. ຕະເປາະຕະແປະຢູ່ພີ້. ນັ່ງນຳແມ່ນີ້ ນັ່ງນຳແມ່ນີ້ ມາ. ຕະກູ ຕະກູ. ຖືວ່າແຕ່ງໜ້າຮຽບຮ້ອຍ ເນາະ ແຕ່ງໜ້າຮຽບຮ້ອຍ ພີ່ນ້ອງເອີຍເນາະ. ນ້ອງນ້ຳ ໃສ່ຜ້າ ຜ້າຫຍັງກ່ອນ ຜ້າບຽງເນາະ. ອັນນີ້ບໍ່? ຜູ້ໃດແຕ່ງໃຫ້ນີ້? ແຕ່ງເອງ. ຮະ? ຖ່າຍເອງ. ທຳມະດາ. ໂອ້ ແມ່ກໍງາມເນາະ ມື້ນີ້ ນຶກວ່າເອື້ອຍກັບນ້ອງ ພີ່ນ້ອງເອີຍ. ເອື້ອຍກັບນ້ອງເດ້ນີ້. ທາງນັ້ນນະ ພີ່ນ້ອງເນາະ ກຳລັງເຮັດຖະໜົນໄຕ. ແມ່ນຫຍັງນະ ຜີບໍ່? ຄອບຜີເນາະ ຄອບຜີບໍ່? ໂອ້ ເບິ່ງ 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 ໄປເບິ່ງ ເບິ່ງຄອບຜີນີ້. ມີເຮືອນ ມີເຮືອນໃໝ່ເດ້ ອອກກ່ອນແມ່. ເອົາ ກິນ ຊ່ວຍໃຫ້ສະອອນເມຍ ອັນນີ້ຄືຄອບຜີບໍ່? ໝາກກອດຍອມ ໝາກຂຽວ ໝາກກຽດກວາງເຈົ້າ ດອມາເຈົ້ານຳເດີນນາປານາຈອດນາກິນນັກເອີ ນັ້ນແຫຼະເຈົ້າ ໂຈນດອກດາງຕາມສູດ ເດີນດອກລາໃຫ້ເບິ່ງ ໃຈລົງລະ ມາຢາງານ ງານກ່ອນ ງານໃໝ່ ງານໃໝ່ ງານແລ້ວມາຄືມືຕາ ໃຫ້ຕໍ່ໄວ້ ໃຫ້ມາລຳຄືນ ໄປສອນລູກ ນັບຄືນ ເຈົ້າ ຂ້າວມາຄືເຈັດເກົ້າເດ້ ໄປຕັດຊ່ວຍໂລຍ ໄປຕັດເຍຍຢຽງ ຕັດມາ ມາດອມຕູນໄວ້ ໄປຫາໃນໄທ ບ້ານໄທເດ້ ຢູ່ບໍ່ ຄອບຜີເນາະ ແນວຢູ່ແນວກິນຍັງບໍ່ທັນແລ້ວບໍ່ພໍ່? ຍັງບໍ່ທັນແລ້ວບໍ່? ຄືຍໍມາໃຫ້ອ້າຍຊ່າງເພິ່ນໄດ້ເລີຍກິນນະ ຜູກແຂນກ່ອນ ຜູກແຂນຜູກຫຍັງກ່ອນບໍ່? ໂດຍ ພໍ່ບໍ່ມີເງິນ ບໍ່ ຍາມບໍ່ເມົາແລ້ວບໍ່ເວົ້ານຳເຮົາ ບໍ່ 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 ບໍ່ໃຫ້ມື້ນີ້ ບໍ່ ຜູ້ໃດເລົ່າຈັ່ງໃດ ຍາມບໍ່ເມົາແລ້ວຊິຕຳກັບເຮົາຍັງບໍ່ປາກ. ຮະ ລະຕະກີ້ນີ້ດອກ ເຈົ້າ ອາມູດອາລີ ອາມູດອາເວັດ ນັກອາລີ ອີກມັນຊ່ວຍເຈົ້າ ຊ່ວຍເຈົ້ານີ້ ເນາະ ພີ່ນ້ອງເອີຍເນາະ ເພິ່ນຄອບຜີໃນເຮືອນໃນຊານເນາະ ພີ່ນ້ອງເອີຍເນາະ ຈັກໂຕ ໄກ່ຈັກໂຕນີ້? ສອງໂຕ ສາມໂຕ ໄກ່ສາມໂຕ ໃສໝໍ ໝໍສວດເພິ່ນຢູ່ໃສ? ອໍ ໂດຍ ໂດຍ ພໍ່ ກິນແລ້ວບໍ່ເຂົ້ານະ? ກິນ ຈະຫວານນີ້ ໂອ້ຍ ຈະຫວານນີ້ ສາມມື້ ສາມມື້ບໍ່ໄດ້ກິນ ກິນແຕ່ເຫຼົ້າ ກິນແຕ່ເຫຼົ້າ ໂອ້ ກິນຫຼາຍເຫຼົ້ານະ. ພີ່ນ້ອງເອີຍເນາະ ເຮືອນໃໝ່ເຮືອນງາມເນາະ ພີ່ນ້ອງເອີຍ ທາງນີ້ກະຍັງບໍ່ແລ້ວຢູ່ເນາະ ພີ່ນ້ອງເອີຍ ເພິ່ນຈະເປັນເຈົ້າ ລະວັງ ລະວັງອັນ ລະວັງຈິ້ມຕາລາວເດີ ຢ້ານແທງຕາລາວເດີເນາະ. ອັນນີ້ເປັນນັກເມືອງ ສະດຸກ ເຊັກຄືຍັງຄືເກົ່າຢູ່. ສະດຸກ ມັນ ໄປມາເລເຊຍ ໄປ ຄືແຄໂວ້ຍ. ເອົ້າ ຫຍັງ ມັນກ່ຽວກັນຫຍັງບັດນີ້ເນາະ? ເອົ້າ ກະຄົນມັນບໍ່ງາມເນາະ ຊິແຕ່ງອັນໃດກໍມັນບໍ່ງາມ ມັນບໍ່ໄດ້ມີອີ່ຫຍັງຫຼາຍຢ່າງ. ບໍ່ແມ່ນວ່າບໍ່ງາມ ຄືຍັງຄືເກົ່າຢູ່ຊະດອກ. ກໍຍັງຄືເກົ່າ ມັນຍັງບໍ່ແລ້ວ. ອໍ ຍັງບໍ່ແລ້ວບໍ່? ຄົນງາມ ຄົນແຕ່ງກໍງາມ ບໍ່? ໂດຍ ອ້າຍກໍໄດ້ ນ້ອງຫຼ້ານ້ອຍບໍ່ ຄົນງາມນະ. ນີ້ນ້ອງນີ້ເນາະ ເກົາຫຼີ ຄົນງາມ ບໍ່ແຕ່ງກໍງາມນີ້. ແຕ່ງແລ້ວບໍ່ນີ້? ຍັງ ຍັງບໍ່ແຕ່ງ. ໂອ້ຍ ຍັງບໍ່ແຕ່ງ ຍິງໄວ້ເຮົາໄປ ເຮົານີ້ຄັນບໍ່ແຕ່ງກໍຄືບໍ່ລອດ. ບໍ່ ລອດ ຂະໜາດແຕ່ງກໍຍັງຄືເກົ່າ ບໍ່ແຕ່ງແຮງບໍ່ລອດ. ນີ້ບໍ່ ປອດຢູ່ໃນອາຈູຈຸດົງ ມັນໄປຫາອ້າຍເວົ້າ ບໍ່ ຢາກເບິ່ງນີ້ນະເນາະ. ໂອ້ໂຫ ຈັບຫົວລາວແຮງແທ້. ຂໍໂທດຫຼາຍໆ ບໍ່ເປັນຫຍັງ ຫຼານກັບນ້າສາວຊິເປັນຫຍັງເນາະ. ເອົາ ຫຼານກັບນ້າສາວວ່າຊັ້ນນີ້. ໂອ້ຍ ໂດຍ ໂດຍ ງານເພິ່ນເລີ່ມຈັກໂມງນີ້? ຈັກ ໄມ່ຮູ້ 9 ໂມງບໍ່ໃຊ່? ຂະໜາດເຈົ້າຄືຮູ້ດີແທ້ 9 ໂມງ ບໍ່ ແມ່ນບໍ່? ເຈົ້າຖາມລາວບໍ່? ຈັກເວົ້າຫຍັງ ຮູ້ແຕ່ວ່າຕາລັງ 20 ລ້ານ. ຮະ? 20 ນີ້ລ້ານ ອັນນີ້ລະ 20 ອັນນີ້ລ້ານ ນີ້ນະ 20 ຂ້ອຍລ້ານ ນີ້ນະ 20 ແຕ່ອາຍຸສ່ຳກັນ ອາຍຸໄລ່ເລ່ຍກັນເນາະ. ແຕ່ງໜ້າແຕ່ງຕາພີ່ນ້ອງ ທາຫຼັງທາປາກ ນັ້ນແຫຼະ ບໍ່ແຕ່ງແຫຼະ ຈະຢູ່ນີ້ ຈ້າ ນະ ງານເລີ່ມຈັກໂມງນ້ອງ? ຍັງບໍ່ຮູ້ ຖ້າທີມງານກ່ອນຈັກໂມງ. ຖ້າທີມງານໃສ? ທີມງານມາເບິດແລ້ວ. ມາຈັກໂມງ? ເລີ່ມຈັກໂມງ? ເພາະວ່າຈັກໜ້ອຍອ້າຍຊິອອກເມືອປະກ່ອນ. ໂດຍ. ໝົດ. ອໍ ເພິ່ນຈ້ຳກ່ອນບໍ່? ຍັງຈ້ຳກ່ອນນັ້ນ. ຈ້ຳ ຕີສອງຫັ້ນນະ ຕີ ຈ້າ ຈ້າ ຮູ້ຈັກແລ້ວຕີສອງ ເຂົາວ່າຕີສອງ ຜີຊອກ ຜີເຮືອນນີ້ແຫຼະ ຜີເຮືອນ ແມ່ນ. ພີ່ນ້ອງເນາະ ໄກ່ ອັນນີ້ບໍ່ ພໍ່ຈະໄປຊື້ວານນີ້? ໂດຍ. ສາມໂຕບໍ່ນ້ອງ? ສາມໂຕ. ໂດຍ ສາມໂຕ. ຈ້າ ຈ້າ ຖືວ່າເປັນມື້ດີມື້ງາມເນາະພີ່ນ້ອງເອີຍ. ພາຂວັນນີ້ເທົ່າໃດນີ້ນ້ອງ? ພາຂວັນເທົ່າໃດ? ພາຂວັນເປັນ 150,000. 150,000. ເນາະ ຄືເຮືອນໃໝ່. ຈ້າ ຈ້າ ອັນນີ້ບໍ່ ເຂົ້າຕົ້ມອັນທີ່ມື້ວານນີ້ນະ? ເຂົ້າຕົ້ມພີ່ນ້ອງເອີຍເນາະ ທີ່ເພິ່ນມັດ. ຕື່ນຈັກໂມງມື້ເຊົ້ານີ້? 5 ໂມງ. 5 ໂມງ. ເພາະວ່າເພິ່ນມາຈັດມາກຽມມື້ນີ້ເນາະ ພີ່ນ້ອງເອີຍເນາະ. ເປັນກັບເຂົ້າກັບນ້ຳ ທາງນ້ອງກໍໄດ້ຊື້ມາເພີ່ມອີກຢູ່ບໍ່? ໃຫ້ຢູ່ໃຫ້ກິນນະ. ຊື້ເພີ່ມ. ຊື້ໄກ່. ມັນບໍ່ພໍເນາະ. ຈ້າ ຈ້າ ເປັນພວກນ້ຳພວກໃນໜ້າຊິພໍຢູ່ດອກພີ່ນ້ອງເນາະ. ຍັງຫຼາຍເຕີບຢູ່ນ້ຳໃນເນາະ. ອັນນີ້ກໍເປັນກຸ່ມເຈົ້າ ອັນກຸ່ມໝູ່ເນາະ ພີ່ນ້ອງເອີຍ ນ້ອງ ມາເຮັດຢູ່ເຮັດຜົມ ເຮັດຢູ່ໃນກິນຊ່ອຍກັນເນາະ. ຜັກຫຍ້າຂ້າຫຸ່ນກໍຕຽມໄວ້ຮຽບຮ້ອຍເນາະ. ຕອນນີ້ມີແຕ່ວ່າລໍເພິ່ນຈ້ຳຜີກ່ອນບໍ່? ຖ້າບໍ່ຈ້ຳຜີນີ້ເຮັດບໍ່ໄດ້ເນາະ. ຕ້ອງຄອບເພິ່ນກ່ອນເນາະ. ຈ້າ ຈ້າ ພີ່ນ້ອງເອີຍເນາະ ຖືວ່າມື້ດີມື້ງາມເນາະ ຮອດມື້ງາມຍາມດີ ພີ່ນ້ອງເອີຍ ທີ່ ເຈົ້າບ່າວ ເຈົ້າບ່າວບໍ່ທັນມາບໍ່? ບໍ່ ເຂົາຫຍອກນະ ເຂົາຫຍອກນະ. ຄືນເຮືອນຫາເຈົ້າບ່າວຫາເຈົ້າສາວ. ຍັງຫາເຈົ້າບ່າວບໍ່ທັນໄດ້ເນາະ. ພີ່ນ້ອງເອີຍ ເຈົ້າບ່າວ ເຈົ້າບ່າວ ເຈົ້າບ່າວບໍ່? ເນາະ ພີ່ນ້ອງເອີຍເນາະ ຈັກໜ້ອຍງານກໍຈັ່ງຊິເລີ່ມເນາະ ອີກຈັກໜ້ອຍ ພີ່ນ້ອງເອີຍ ຈັ່ງເລີ່ມພິທີຜູກແຂນຕໍ່ ມັດຂໍ້ໄມ້ຂໍ້ມືເນາະ ແລ້ວທາງບ່າວຍາວກໍຊິໄດ້ຕ່າວຫວນກັບຄືນເມືອມື້ນີ້ ພີ່ນ້ອງເອີຍ. ລໍຈັກໜ້ອຍ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ. ແລະແຂກຄົນກໍມາເບິດແລ້ວບໍ່ນ້ອງ? ມີສ່ຳນີ້ບໍ່? ຄືກັນ ກໍຊິບໍ່ຫຼາຍປານໃດນ້ອງເນາະ. ບອກຫຼາຍຢູ່ ບອກຫຼາຍຢູ່ເນາະ. ຈ້າ ຈ້າ. ແລ້ວລະບໍ່ພໍ່? ແລ້ວລະບໍ່ບາດນີ້? ຍັງຈ້ຳບໍ່ແລ້ວບໍ່? ຍັງຈ້ຳບໍ່ແລ້ວຢູ່ ພີ່ນ້ອງເນາະ. ຍັງຈ້ຳ ລໍຈັກໜ້ອຍ. ລາວຢາກໄດ້ຫຍັງຫັ້ນນະ? ລາວໄດ້ ລາວຢາກໄດ້ນ້ຳບໍ່? ເອົາໃຫ້ລາວໂລດ ເອົາໃຫ້ລາວໂລດ. ລາວຢາກໄດ້ນ້ຳ. ຈ້າ ຈ້າ ເອົາ ຖືວ່າຫ້ອງນ້ຳນີ້ເປັນຫ້ອງນີ້ເນາະ ຫ້ອງເຈົ້າເນາະ. ເປັນທາງຫ້ອງນ້ອງນ້ຳ ພີ່ນ້ອງເອີຍເນາະ. ໄປຊະ ມີແຕ່ອ້າຍລົງໄປບັນຍາກາດຂ້າງນອກກ່ອນ ດຽວລໍເພິ່ນ ລໍເພິ່ນຈ້ຳກ່ອນຈັກເລັກຈັກໜ້ອຍ ພີ່ນ້ອງເອີຍເນາະ. ລໍ ໄດ້ກິນເຂົ້າກິນນ້ຳ ກິນເຂົ້າຮ່ວມປາ ກິນເຂົ້າຮ່ວມພາເນາະ ປາຮ່ວມຕ້ອນ ກິນກ້ວຍຮ່ວມຫວີ ພີ່ນ້ອງເອີຍເນາະ. ໄປ ໄປ ໄປ. ທາງທີມງານເຮົາກະເນາະ ນັ່ງລໍຂຶ້ນເຮືອນຂຶ້ນຊານເນາະ. ນີ້ກະແລ້ວເນາະ. ອັນນີ້ກະເປັນບັນຍາກາດເນາະ ທີ່ ໂອ້ຍ ຕາຍ ຕາຍ ທີ່ອັນຕະລາຍໄດ໋ໝ່ອງນີ້ເນາະ. ໂອ້ ພີ່ນ້ອງເອີຍເນາະ ຖືວ່າແລ້ວເນາະ ໃນເຮັດຢູ່ໃນກິນບາດນີ້ ປຶກມາທາງນີ້. ນີ້ຂົ້ວໝູບໍ່? ຂົ້ວໝູ ເຈົ້າ ເຈົ້າ. ເບິ່ງບັນຍາກາດນຳກັນພີ່ນ້ອງເນາະ ພາບບັນຍາກາດ ຈັກໜ້ອຍມັນເລີ່ມພິທີເນາະ. ເພາະວ່າພິທີເພິ່ນກະບໍ່ໄດ້ມີຫຍັງຫຼາຍ. ອັນນີ້ເປັນຝ່າຍ ໃສ ຄືບໍ່ມີຫຍັງ. ອັນນີ້ຊິເປັນຝ່າຍໝູ່ເຈົ້າສາວບໍ່? ໂດຍ ໂດຍ ເນາະ ຝ່າຍໝູ່ເຈົ້າສາວ ມີແຕ່ນ້ຳຂວດໜຶ່ງພີ່ນ້ອງເອີຍເນາະ. ມີແຕ່ນ້ຳກິນເນາະ ແນວຢູ່ແນວກິນນີ້ເພິ່ນຍັງຍໍບໍ່ໄດ້ບໍ່? ເພິ່ນຍັງຈ້ຳຜີບໍ່ແລ້ວ. ແມ່ນ ຄືວ່າໄດ້ນ້ອງເຂີຍໃໝ່ບໍ່? ໂດຍ ແມ່ນບໍ່? ເຫັນທາງນ້ອງບາຍເພິ່ນມາບໍ່? ນ້ອງມາຊ່ອຍງານ ແມ່ນ ເນາະ ເປັນນ້ອງທີ່ ເອົາ ບ່າວຍາວເຄີຍໄປຖ່າຍຄລິບແລ້ວບໍ່? ໂອ້ຍ ຊຸມອ້າຍຈົນໄປຊື້ທີ່ຊື້ທາງໃຫ້ລະ ຄອບຄົວລາວ ໃນທີມງານຈົນໄປຊື້. ເຂົາກຳລັງຊິເຮັດແລ້ວບໍ່? ຮະ? ເຂົາກຳລັງຊິເຮັດເຮືອນໃຫ້ບໍ່? ບໍ່ ບໍ່ມີງົບ ໄດ້ແຕ່ຊື້ທີ່ກັບຊື້ເຂົ້າຊື້ນ້ຳໄປໃຫ້ເລັກໆນ້ອຍໆຊື່ເນາະ. ຕອນນີ້ເພິ່ນມາຢູ່ນຳເຈົ້າບໍ່? ໂດຍ ຄ່າດອງເທົ່າໃດນ້ອງ? 20 ລ້ານ. ຄ່າດອງ 20 ລ້ານບໍ່? ອໍ ພ້ອມແຕ່ງມາຢູ່ເຮືອນຢູ່ຊານເລີຍແມ່ນບໍ່? ແມ່ນ. ມີຫຍັງແດ່? 20 ລ້ານ ມີແຕ່ເງິນ. 20 ລ້ານ ມີງົວມີຄວາຍບໍ່? ມີງົວ ມີໄກ່ ມີໝູ. ໂອ້ ມີໄກ່ ມີໝູ ມີສ້ອຍນຳບໍ່? ສ້ອຍຄຳ. ໂດຍ ບໍ່ມີ. ບໍ່ມີ. ລາວເທິງບໍ່ມີ. ລາວເທິງບໍ່ມີ. ມັນເປັນນຳບາງຄົນ. ມັນເປັນນຳບາງຄົນ. ບາງຄົນມີ ບາງຄົນບໍ່ມີ. ບໍ່? ໂດຍ ໂດຍ. ເອົາຊະພີ່ນ້ອງເອີຍ ດຽວເພິ່ນຊິເລີ່ມພິທີກັນເດ້. ມານ້ອງ ໄປ ໄປ ໄປ. ເອົາ ດຽວພົບພໍ້ກັບພໍ່ຍາວໃນຄລິບໜ້າພີ່ນ້ອງເອີຍເນາະ ເພາະວ່າເລີ່ມພິທີເພິ່ນແລ້ວກໍພໍ່ຍາວໄດ້ເດີນທາງກັບເມືອເນາະ ໃຫ້ເພິ່ນຂອບບຸນຂອບຄຸນທາງຜູ້ໃຫຍ່ເນາະ. ເອົາ ສຳລັບຄລິບນີ້ ໝໍຍາວຕ້ອງຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງຢູ່ດີມີແຮງເບິດຄູ່ສູ່ສູ່ຄົນເດີພີ່ນ້ອງເດີ ທີ່ເຂົ້າມາຕິດຕາມຮັບຊົມຄລິບຂອງໝໍຍາວຄືເກົ່າຄືເດີມ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເນາະ.